ສະບາຍດີສະວີດັດທຸກຄົນເນາະ ສະບາຍດີ ສະບາຍດີ. ມື້ນີ້ກໍຈະມີເລື່ອງມາເລົ່າໃຫ້ທຸກຄົນຟັງອີກແລ້ວເນາະ. ຊ່ວງນີ້ກໍຕິດຕາມຂ່າວ ຂ່າວໃນປະເທດລາວນີ້ແຫຼະທຸກຄົນ ບໍ່ຕ້ອງຂ່າວປະເທດອື່ນນະ ຂ່າວປະເທດລາວນັ້ນແຫຼະ. ດຽວນີ້ນັ້ນເປັນແນວໃດ? ຊ່ວງນີ້ລັດຖະບານລາວເນາະ ຕຳຫຼວດລາວໄດ້ຮ່ວມມືຮ່ວມໃຈກັນປາບປາມແກ້ງຄໍເຊັນເຕີໃນປະເທດລາວເນາະທຸກຄົນເນາະ. ໃນຫຼາຍໆມື້ກ່ອນຫັ້ນກະ ໄດ້ຈັບແກ້ງຄໍເຊັນເຕີໄດ້ຢູ່ທີ່ແຂວງສະຫວັນນະເຂດເນາະ ແຂວງສະຫວັນນະເຂດ. ໂອ້ ໄດ້ຫຼາຍຮ້ອຍຄົນນະທຸກຄົນ ໄດ້ຫຼາຍຮ້ອຍຄົນ ແລ້ວກະສົ່ງກັບຈີນເນາະ ສົ່ງກັບໄທເນາະ. ໃນນັ້ນຫາມີຈີນ ມີໄທ ຈັບລັອດຕຳອິດນີ້ມີຈີນ ແລະ ມີໄທຢູ່ປະມານ 100 ຄົນພຸ້ນໃດ໋ທຸກຄົນເອີຍ ປະມານ 100 ຄົນເນາະ. ດຽວຊິເອົາຄລິບຂ່າວໃຫ້ເບິ່ງເນາະ. ດຽວກໍລືມປິດສຽງ ຄລິບຂ່າວໃຫ້ເບິ່ງ. ແລະ ຕໍ່ມາກໍຢູ່ບໍ່ແກ້ວເນາະ ຢູ່ບໍ່ແກ້ວເພິ່ນກໍໄດ້ຈັບຄືກັນ ແຕ່ຢູ່ບໍ່ແກ້ວນີ້ສ່ວນຫຼາຍຈະເປັນຄົນຈີນ ຄົນໄທ ພະມ້າ ແລ້ວກະຄົນລາວນຳເນາະ ໜຶ່ງໃນນັ້ນນະກໍຈະເປັນຄົນລາວນຳ. ແລະ ລ່າສຸດນີ້ແມ່ນຈັບຢູ່ນະຄອນຫຼວງວຽງຈັນທຸກຄົນ ຈັບຢູ່ນະຄອນຫຼວງວຽງຈັນນີ້ແມ່ນພີ່ນ້ອງຊາວໄທຂ້າມມາຕັ້ງສຳນັກງານຄໍເຊັນເຕີ ທີ່ວ່າຫຼອກລວງໂກງເງິນຕົ້ມຕຸນທາງອອນລາຍນະ ຢູ່ລາວນີ້ໄດ້ 307 ຄົນ. ຊື້ຫວຍເລີຍທຸກຄົນ 307 ຄົນ ຊື້ຫວຍເລີຍ. ແລະ ທາງການລາວກໍໄດ້ສົ່ງກັບຄືນປະເທດໄທ ເພື່ອໃຫ້ປະເທດໄທດຳເນີນຄະດີຕໍ່ຜູ້ທີ່ກະທຳຄວາມຜິດເນາະ. ສົ່ງຈີນຄືກັນ ສົ່ງຈີນກໍໃຫ້ເຈົ້າໜ້າທີ່ຈີນດຳເນີນຄະດີຕາມກົດໝາຍຂອງບ້ານເຂົາເນາະ ຄືທາງລາວເຮົາຈະບໍ່ລົງໂທດບໍ່ຫຍັງເລີຍນະ ກໍຈະສົ່ງກັບໄປໃຫ້ລົງໂທດເອງ ຄົນໃຜຄົນມັນວ່າຊັ້ນຊະ. ຄັນເຮົາຈະລົງໂທດມັນກໍຊິເປັນປະເດັນຫັ້ນນະ ມັນກໍຊິມາເປັນປະເດັນສັງຄົມ ຈັ່ງໃດຊິວ່າ ເອີ ລາວນີ້ເຮັດຮຸນແຮງໃຫ້ຈັ່ງຊັ້ນຈັ່ງຊີ້ຫັ້ນນະ ກໍເລີຍວ່າສົ່ງກັບປະເທດໃຜມັນຊະເນາະ. ທາງອອກທີ່ດີກໍຄືສົ່ງກັບປະເທດໃຜມັນນີ້ເດ້ທຸກຄົນ. ນີ້ກໍຄືພາບນີ້ເນາະ ນີ້ ໃນວັນທີ 11 ແລະ 12 ພຶດສະພາ ປີ 2026 ເຮົາໄດ້ທຳການມ້າງເພການຫຼິ້ນພະນັນທາງອອນລາຍ ແລະ ການຫຼອກລວງທາງອອນລາຍເນາະທຸກຄົນເນາະ. ນີ້ເດ້ ໃນນີ້ກໍຈະພົບແກ້ງຄໍເຊັນເຕີ ຕອບແຊັດເວັບພະນັນອອນລາຍ ແລະ ກັກຕົວຄົນໄທໄດ້ຈຳນວນ 251 ຄົນ ຍິງ 142 ຄົນ. ພົບເຫັນອຸປະກອນການໃຊ້ໃນການເຄື່ອນໄຫວການທຳຜິດ ຄືຄອມພິວເຕີໂນ້ດບຸກຈຳນວນ 155 ເຄື່ອງ ແລະ ຄອມພິວເຕີຕັ້ງໂຕະຈຳນວນ 23 ຈໍ ເຂດຄວາມຊົງຈຳ ເຂດຄວາມຈຳຈຳນວນເກົ້າເຄື່ອງ, ໂທລະສັບມືຖືຈຳນວນ 419 ໜ່ວຍເນາະທຸກຄົນ. ແລະ ໃນວັນທີ 12 ພຶດສະພາ ວັນທີ 12 ພຶດສະພາ ປີ 2026 ຕຳຫຼວດພິເສດກົມໃຫຍ່ຕຳຫຼວດປ້ອງກັນຄວາມສະຫງົບ ໄດ້ປະສານອຳນາດການປົກຄອງບ້ານທີ່ກ່ຽວຂ້ອງຄົ້ນຄວ້າ ພົບບ່ອນພັກເຊົາແຫ່ງໜຶ່ງໃນນະຄອນຫຼວງວຽງຈັນ ຊຶ່ງມີຄົນໄທຢູ່ຈຳນວນ 56 ຄົນ ເປັນຍິງ 28 ຄົນ ແລະ ພົບເຫັນອຸປະກອນທີ່ນຳໃຊ້ໃນການເຄື່ອນໄຫວການທຳຜິດ ຕອບແຊັດເວັບພະນັນອອນລາຍ ມີຈໍຄອມພິວເຕີຕັ້ງໂຕະຈຳນວນ 256 ຈໍ, ໂທລະສັບມືຖືອີກ 56 ໜ່ວຍເນາະທຸກຄົນເນາະ ແລະ ກໍລວມທັງໝົດເລີຍນີ້ ແກ້ງຄໍເຊັນເຕີນີ້ເນາະ ແລ້ວກະຕອບແຊັດພະນັນອອນລາຍນີ້ ລວມທັງໝົດເລີຍເປັນຊາວໄທນີ້ແມ່ນ 372 ຄົນ 77 ຄົນເນາະ 307 ຄົນ ໂອ້ຍ ຈະແມ່ນເວົ້າຜິດ 307 ຄົນເນາະ ສອງຂະບວນການທີ່ຈັບໄດ້ໃນວັນທີ 11 ແລະ ວັນທີ 12 ເດືອນພຶດສະພາ ກໍຄືເດືອນນີ້ເນາະທຸກຄົນເນາະ. ເດ້ເນາະ ນີ້ກໍຄືພາບການມອບຕົວໃຫ້ເຈົ້າໜ້າທີ່ຕຳຫຼວດທາງຝັ່ງໄທເນາະ ເອົາໄປດຳເນີນຄະດີເດີ ຄົນໃຜຄົນມັນເນາະ ຄົນໃຜຄົນມັນ. ຄືທາງລາວເຮົາມີແຕ່ໜ້າທີ່ຈັບ ແຕ່ບໍ່ໄດ້ລົງໂທດໃດໆເນາະ ບໍ່ລົງໂທດ ເພາະວ່າໃຫ້ປະເທດຕົວເອງລົງໂທດເອງນີ້ເນາະ. ຄືລົດເມອັນນີ້ໄປສົ່ງເພິ່ນຂ້າມດ່ານໄປເນາະ ຂ້າມດ່ານທາງນະຄອນຫຼວງວຽງຈັນນີ້ແຫຼະເນາະ ສົ່ງໃຫ້ຕຳຫຼວດກົມໃຫຍ່ເພິ່ນຈັດການເນາະ. ນີ້ເດ້ ນີ້ກໍຄືການມອບເນາະ ການມອບກໍຕັ້ງມີທັງເຈົ້າໜ້າທີ່ໄທ ແລະ ເຈົ້າໜ້າທີ່ລາວເນາະ ຢູ່ໃນນີ້ເນາະ. ນີ້ເຈົ້າໜ້າທີ່ລາວນີ້ນະ ແລ້ວກໍເຈົ້າໜ້າທີ່ໄທເນາະ ໄປມອບໃຫ້ ນີ້ທາງໄທເນາະ ມອບໃຫ້ເນາະ. ທາງຈີນກໍເຊັ່ນດຽວກັນ ກໍໄປມອບໃຫ້ແບບນີ້ຄືກັນເນາະ ໃຫ້ລົງໂທດເອົາເອງ ຄົນໃຜຄົນມັນ. ລາວເຮົາບໍ່ເຮັດເນາະ ຈັ່ງໃດຊິວ່າ ອ້າຍ ໃຊ້ຄວາມຮຸນແຮງ ມະນຸດຍະຊົນຍະເຊັນ ອີ່ສັງຫັ້ນແຫຼະ ເວົ້າບໍ່ເປັນເນາະ. ອັນນີ້ກະເພາະວ່າບໍ່ມີ ຕົວເອງນີ້ບໍ່ມີສິດທິມະນຸດ ຕົວເອງບໍ່ມີສິດທິມະນຸດເດ້. ເດ້ ວັນທີ 19 ນີ້ກໍໄປຈັບກຸມເດ້ທຸກຄົນນີ້ ວັນທີ 19 ນີ້ກໍໄປຈັບກຸມນີ້ ວັນທີ 19 ເດືອນພຶດສະພານີ້ ກໍເດືອນນີ້ນີ້ ກໍໄປຈັບກຸມນີ້ທຸກຄົນນີ້ ກໍໄປຈັບກຸມນີ້ ກໍໄດ້ມີ ຈັບກຸມໄດ້ທີ່ໂຮງແຮມແຫ່ງໜຶ່ງ ຢູ່ທີ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລວມຜູ້ຕ້ອງຫານີ້ມີຢູ່ 88 ຄົນ ເປັນຍິງ 11 ຄົນ. ໃນນີ້ມີສັນຊາດຄື ສັນຊາດຫວຽດນາມ 50 ຄົນ, ຍິງ 10 ຄົນ, ຄົນຈີນ 35 ຄົນເນາະທຸກຄົນ, ໜຶ່ງຄົນແມ່ນມຽນມາ, ອີກໜຶ່ງຄົນແມ່ນເກົາຫຼີເນາະ. ນີ້ກໍເປັນພາບທີ່ໄປຈັບກຸມເນາະ ແກ້ງຄໍເຊັນເຕີ ແລ້ວກະແກ້ງພະນັນອອນລາຍນີ້ເດ້ ອຸປະກອນພວກເພິ່ນກໍຖືກເອົາມາຂາຍໝົດເນາະ, ຖອດເອົາຂໍ້ມູນອອກ ແລ້ວກະເພິ່ນກໍເອົາມາຂາຍເຄື່ອງໜຶ່ງ 40-50 ພັນເນາະ. ຜູ້ໃດແບບອັນນັ້ນແດ່ກະທຸກຍາກແດ່ນະ ກະໄປຊື້. ແລ້ວກໍມີອີກ ດຽວຊິຫາພາບໃຫ້ຢູ່ສະຫວັນນະເຂດເນາະ, ດຽວຊິຫາພາບຢູ່ສະຫວັນນະເຂດໃຫ້. ຫາພາບຢູ່ສະຫວັນນະເຂດໃຫ້. ສະຫວັນນະເຂດນີ້ມີເກົາຫຼີນຳ ມີຈີນ, ຈີນນີ້ຈະຫຼາຍ, ຈີນ ແລ້ວກະລອງມາເກົາຫຼີ, ລອງມາກະມຽນມາ, ລອງມາກະພະມ້າ, ລອງມາກະແມ່ນຄົນໄທເນາະ. ຢູ່ທີ່ສະຫວັນນະເຂດກະຈັບໄດ້ຫຼາຍຄົນເຊັ່ນກັນເນາະ. ດຽວຈະຫາພາບຂ່າວໃຫ້ກ່ອນ. ນີ້ ສະຫວັນນະເຂດທຸກຄົນນີ້ ສະຫວັນນະເຂດ ຈັບຕັ້ງແຕ່ວັນທີ 15 ພຶດສະພາ ປີ 2026 ຜ່ານມາ. ກອງບັນຊາການ ປກສ ສະຫວັນນະເຂດ ໄດ້ນຳສົ່ງຜູ້ຕ້ອງຫາແກ້ງຄໍເຊັນເຕີຈຳນວນ 141 ຄົນ ຫຼື 141 ເນາະ. 64 ຄົນ ໃນນັ້ນມີສີ່ສັນຊາດ ຈີນ, ສັນຊາດຈີນ ຂຽນແນວໃດວະ? ສັນຊາດຈີນ 26 ຄົນ, ຍິງໜຶ່ງຄົນ, ສັນຊາດມຽນມາສອງຄົນ, ຍິງໜຶ່ງຄົນ, ສັນຊາດກຳປູເຈຍ 13 ຄົນ, ຍິງສອງຄົນ ແລະ ສັນຊາດໄທນະ 100 ຄົນເນາະ. ຈັບໄດ້ຢູ່ທີ່ສະຫວັນນະເຂດນະ ແມ່ນ 100 ຄົນເນາະ. ໂອເຄ ທຸກຄົນ ນີ້ເດ້ ນີ້ເນາະ ກະເປັນພາບ ກະນຳສົ່ງກັບປະເທດໝົດທຸກຄົນເນາະ, ບໍ່ໄດ້ທຳການໃດໆ ລົງໂທດໃດໆ ຫຼືຄວາມໂຫດຮ້າຍຮ້າຍແຮງອັນໃດກັບພວກເພິ່ນເນາະ. ມີແຕ່ນຳສົ່ງປະເທດເພິ່ນ ໃຫ້ພວກເພິ່ນຈັດການເອງ ຄົນໃຜຄົນມັນເນາະ. ຈັກໜ້ອຍຊິວ່າປະເທດລາວເຮົາໃຊ້ຄວາມຮຸນແຮງແນວນັ້ນແນວນີ້ ເຮົາກໍຕ້ອງສົ່ງຄືນເນາະທຸກຄົນເນາະ. ອັນນີ້ກໍຄືຂ່າວທີ່ກຳລັງເປັນກະແສໜ້າໜຶ່ງໃນປະເທດລາວເລີຍນະຕອນນີ້ເນາະທຸກຄົນເນາະ. ກໍຄືການກວາດລ້າງແກ້ງຄໍເຊັນເຕີທີ່ມາອາໄສປະເທດລາວເຮັດເປັນຖານກໍ່ຄວາມຜິດ ແລະ ກໍມີໂຊຊຽວ ຫຼາຍໂຊຊຽວເວົ້າໃສ່ລາວວ່າ ເມີນເສີຍ ເປັນທີ່ພັກພິງຕໍ່ແກ້ງຄໍເຊັນເຕີ ເປັນທີ່ພັກພິງຂອງຈີນເທົາ ເປັນທີ່ພັກພິງຂອງພວກທີ່ເຮັດແນວບໍ່ດີ ຕົ້ມຕຸນຫຼອກລວງ ວ່າຊັ້ນຊະ. ເພິ່ນກໍເລີຍຈັດການເລີຍທຸກຄົນ ຈັດການໃຫ້ໄດ້ເຫັນກັນວ່າເພິ່ນບໍ່ໄດ້ເມີນເສີຍ ເພິ່ນບໍ່ໄດ້ເອົາຫູໄປນາ ເອົາຕາໄປໄຮ່ເນາະ, ເພິ່ນກໍຈັດການຈັບກຸມ ເພາະວ່າການເຮັດແບບນີ້ມັນກະເຮັດຜິດກົດໝາຍເນາະ, ກົດໝາຍຫຼາຍໆປະເທດກໍຄືຜິດ ທີ່ວ່າທັງພະນັນອອນລາຍ ແລະ ທັງການຕົ້ມຕຸນທາງອອນລາຍຫັ້ນນະ, ຫຼອກລວງໃຫ້ຜູ້ນັ້ນໂອນເງິນ ຜູ້ນີ້ໂອນເງິນ ມັນກໍເກີດຄວາມເສຍຫາຍເນາະ. ບາງຄົນກະເງິນມີເທົ່ານັ້ນກໍຖືກໝູ່ຕົ້ມໄປຊະ, ບາງຄົນກໍຂ້າຕົວຕາຍຍ້ອນພຸ້ນແຫຼະ ເສຍເງິນໄປຫຼາຍເນາະ. ເພາະສະນັ້ນກະເພິ່ນກໍເລີຍຈັດການເນາະ ມ້າງເພທຳລາຍ ຫຼືວ່າປາບປາມ ແລ້ວກໍສົ່ງຄືນກັບປະເທດເນາະ ໃຫ້ໄດ້ເຫັນທາງໂລກອອນລາຍລົງ ໃຫ້ໄດ້ເຫັນນຳກັນວ່າ ບໍ່ໃຫ້ມີຫາງສຽງທີ່ຈະມາເວົ້າວ່າເຮົາຊຸກເຊື່ອງຄົນພວກນີ້ເນາະ. ກະເປັນຫູເປັນຕາຊ່ອຍກັນເນາະ. ແລະເຫັນບໍ່ ອັນຊ່ວງນີ້ນະ ໃຜຊິມາລາວນະ ເພິ່ນຈະເຄັ່ງຄັດ ເພິ່ນຈະເຄັ່ງຄັດແບບວ່າໃຫ້ມີໃບບິນເນາະ ໃບບິນ ຫຼືວ່າໃບໂອນເງິນຈອງທີ່ພັກ ຄືເຈົ້າຊິຢູ່ຈັກມື້ ເຈົ້າຊິກັບຈັກມື້ ແບບນີ້ຫັ້ນນະ ມັນຕ້ອງມີອັນໃບຈອງທີ່ພັກແນບເຂົ້າມານຳກັບພາສປອດ ດຽວນີ້ນະ. ເພາະວ່າຫຍັງ ຢ້ານຄົນຈະມາແອບອ້າງເຮັດແນວບໍ່ດີແບບນີ້ແຫຼະ ວ່າເຂົ້າມາທ່ຽວ ເຂົ້າມາທ່ຽວແລ້ວມາຊຸກຊ້ອນຕົວຢູ່ໝ່ອງນັ້ນໝ່ອງນີ້ ມາເຮັດເປັນຄໍເຊັນເຕີ ມາເຮັດເປັນຕົ້ມຕຸນຫຼອກລວງແບບນີ້ແຫຼະ. ບັດນີ້ຫາຄົນລາວນະ ເຫັນຄົນດຳເນາະ ເຫັນຄົນດຳ ເຫັນຄົນດຳ ບໍ່ວ່າຊິເປັນອັນບັງກະລາເທດ ປາກິສຖານບໍ ແລ້ວກະພວກຊາວອາຟຣິກາ ພວກຊາວອີ່ຫຍັງນະ ຄົນດຳຫັ້ນນະ ຄົນຜິວສີດຳຫັ້ນນະ ເພິ່ນກໍວ່າເປັນແກ້ງຄໍເຊັນເຕີ ອັນຄົນລາວຫັ້ນ ຄິດໄປເອງ. ຊຸມເຈົ້າຢ່າຄິດໄປເອງ ຢ່າໄປເບິ່ງເຂົາແນວນັ້ນເນາະ. ບາງເທື່ອເຂົາກໍມາດີ ເຂົາມາເຮັດວຽກ ຄືບັງກະລາເທດເຂົາກະ ດຽວນີ້ຫັ້ນນະ ປະເທດລາວນະ ຮັບແຮງງານມາຈາກບັງຄະລາເທດ ເພາະວ່າປະເທດລາວນະຂາດແຮງງານ ແລ້ວດຽວນີ້ຫັ້ນ ຄົນລາວຫັ້ນ ປະເທດລາວຫັ້ນນຳເຂົ້າມາຈາກ ແຮງງານມາຈາກບັງຄະລາເທດ ແລ້ວກະຊາວຜິວດຳ ຫຼາຍໆປະເທດ ຂ້ອຍກໍບໍ່ຮູ້ດອກວ່າມາແຕ່ປະເທດໃດ ເຂົາກໍມາເປັນແຮງງານເນາະ ມາເຮັດວຽກກໍ່ສ້າງ ມາເຮັດວຽກໃນໂຮງງານຂອງຄົນປະເທດເຂົາເອງນັ້ນແຫຼະ ທີ່ມາຕັ້ງເນາະ. ຄົນອິນເດຍນີ້ ມື້ນັ້ນເພິ່ນກໍມາເຮັດຜົມນຳຂ້ອຍນະ ເພິ່ນກໍມາຕັ້ງໂຮງງານເຮັດທຸລະກິດຢູ່ນີ້ ເພິ່ນກໍເອົາຄົນບ້ານເພິ່ນນະມາເຮັດ ເພາະວ່າມັນຫາຄົນລາວໄປເຮັດນັ້ນບໍ່ໄດ້. ດຽວນີ້ຫາຄົນລາວນະ ບໍ່ໄປເກົາຫຼີ ບໍ່ໄປເກົາຫຼີກໍໄປອອສ ບໍ່ໄປອອສກໍໄປໄທ. ດຽວນີ້ຫາຄົນລາວຫັ້ນບໍ່ໄດ້ເຮັດວຽກໃນປະເທດລາວ ຄືຫາແຮງງານຫັ້ນຍາກຫຼາຍເນາະ. ເພາະສະນັ້ນຫັ້ນ ຢາກຝາກເຖິງຄົນລາວນະ ເຫັນເຂົາກໍຢ່າສະແດງທ່າທີລັງກຽດ ຢ່າສະແດງທ່າທີຢ້ານເຂົາເກີນກວ່າເຫດຫັ້ນນະ ແບບເຂົາຍັງບໍ່ເຮັດຫຍັງໃຫ້ ແລ້ວເຮົາແນມເຂົາວ່າເປັນຄົນບໍ່ດີ ແລ້ວວ່າເຂົາເປັນແກ້ງຄໍເຊັນເຕີ ມາເປັນພວກຕົ້ມຕຸນຫຼອກລວງ. ເຫັນບໍ່ ຈັບມານີ້ ຈັບມານີ້ບໍ່ໄດ້ມີລາຍຊື່ປະເທດເຂົາຈັກດີ້ໃດ໋ ຈັບມານີ້ບໍ່ໄດ້ມີລາຍຊື່ວ່າປະເທດເຂົາເຮັດນະ ມີແຕ່ປະເທດອື່ນນະ ມີຈີນ ມີຫວຽດນາມ ມີມຽນມາ ມີກຳປູເຈຍ ມີໄທ ມີລາວ ບໍ່ໄດ້ມີອັນພວກທີ່ຄົນດຳນະ ປະເທດຄົນດຳນີ້ຢູ່ໃນລາຍຊື່ທີ່ເຂົາຈັບມາເລີຍນີ້ນະ. ສະນັ້ນລະຢ່າໄປດູຖູກເຂົາ ບາງຄົນເຫັນເຂົາຍ່າງກາຍນີ້ກໍປົບປາດ ປານເຫັນອີ່ສັງນີ້ ຂີ່ລົດກາຍກໍແນມເປັນຕາຊັງ ແນມເບິ່ງເຂົາຫັ້ນນະ. ກໍຢາກຝາກໄວ້ເຖິງຄົນລາວຫັ້ນເນາະ ຢ່າໄປເຮັດແບບຊັ້ນນະນະ ແລ້ວໄປວ່າເຂົາຫັ້ນເປັນແກ້ງຄໍເຊັນເຕີໄດ໋ ອັນມາເຫັນເຂົາຫັ້ນ ບັດແລ້ວຮູ້ຄວາມຈິງແລ້ວອາຍບໍ່ບັດນີ້ຫະ. ແລ້ວເຂົາມາເຮັດວຽກກໍດຸດຸໄດ໋ ຊາວບັງຄະລາເທດຫະ ດຸກວ່າຄົນລາວ. ຄືໂມງເຂົ້າວຽກ 7 ໂມງ ເຂົາກໍຕ້ອງລຸກມາແຕ່ 5 ໂມງເຊົ້າ ມາເຮັດຂອງຢູ່ຂອງກິນພຸ້ນນະທຸກຄົນເອີຍ. ໄດ້ຈຶ່ງຮູ້ນີ້ຢູ່ໃນຄລິບໃນຕິກຕັອກນະທຸກຄົນ ເຂົາມາເຮັດອັນ ຮັບເໝົາກໍ່ສ້າງ ຄົນລາວນຳເຂົາເຂົ້າມາ ກິນກະງ່າຍ ຢູ່ກະງ່າຍ ບັດຄົນລາວເຈົ້າເດີ ໂອ້ຍ ກິນກະຍາກ ຢູ່ກະຍາກ ຂໍເພີ່ມຈັ່ງຊັ້ນຈັ່ງຊີ້ ບຸນບ້ານກະຢາກເມືອ ບຸນປະເພນີກະຢາກເມືອ ເຂົ້າພັນສາກະຢາກເມືອ ແມ່ໄຂ້ກະຢາກເມືອ ພໍ່ໄຂ້ກະຢາກເມືອ ເຮັດນາກະຢາກເມືອ ບັດຄົນລາວນຳກັນຈ້າງພວກເພິ່ນຫັ້ນໃດ໋ ຄົນລາວຫັ້ນນະ ຄວາມຈິງຫັ້ນນະ ໃນກໍລະນີທີ່ວ່າເຈັບເປັນກະບໍ່ເຖິງຂັ້ນວ່າໜັກ ເຖິງຂັ້ນຊອມໃຈຫັ້ນ ມີຍາດຕິພີ່ນ້ອງ ມີເອື້ອຍມີອ້າຍກະເບິ່ງກັນກ່ອນ ເຮົາກະເປັນເງິນ ກະຄືເຮັດນາຄືກັນ ຂ້ອຍກະເປັນເງິນຊື້ປຸ໋ຍຊະ ແລ້ວກະໃຫ້ເອື້ອຍອ້າຍນະເຮັດ ເຂົ້ານ້ຳຊຳປາ ເຈົ້າຊິປັນໃຫ້ຂ້ອຍກະປັນ ເຈົ້າບໍ່ປັນເຈົ້າກະເບິ່ງພໍ່ເບິ່ງແມ່ເດີ ຂ້ອຍນີ້ເປັນຜູ້ສົ່ງເງິນໃຫ້ ຂ້ອຍສົ່ງໃຫ້ໄດ້ສ່ຳໃດກະສ່ຳນັ້ນ ອັນນີ້ເອີ້ນກັນໄປ ຜູ້ຢູ່ບ້ານນັ້ນກະມີ ເປັນເອື້ອຍເປັນອ້າຍເນາະ ເປັນເອື້ອຍເປັນອ້າຍ ຜູ້ຢູ່ບ້ານນັ້ນກະມີ ແຕ່ວ່າຜູ້ມາຢູ່ເຮັດວຽກນຳເຮົາ ຄືມາຢູ່ໃນວຽງຈັນ ຫຼືມາຢູ່ສະຫວັນນີ້ ກະຍັງໂທນຳເອີ້ນກັນໄປເບິ່ງກັນນະ ເປັນຫຍັງຄົນຢູ່ໃກ້ກັນຫັ້ນນະ ຢູ່ໃກ້ ຢູ່ແມ່ນໝໍ້ຍ່າງໄປສາມຄືບສີ່ຄືບ ສີ່ໂຢບຫ້າໂຢບ ກະເບິ່ງເອົາກັນກ່ອນ ແລ້ວຊິໂທນຳເຮັດຫຍັງຢູ່ນີ້ ຢູ່ນີ້ກະເປັນຜູ້ຫາເງິນຊະຕົວະ ບັດແລ້ວລະຈ່າຍຄ່າຢາ ຈ່າຍຄ່າຮັກສາມາລະບໍ່ມີເງິນ ມັນຊິມີແນວໃດ? ເວລາເຈັບເວລາເປັນກະເອີ້ນກັນໄປໝົດ ຢູ່ໃສກະເອີ້ນກັນໄປໝົດ ສົມພໍດີແຕ່ໄປໄທ ໄປໄທ ໄປຕ່າງປະເທດລະເອີ້ນກັນເມືອບໍ່ໄດ້ ເອີ້ນກັນເມືອເບິ່ງກັນບໍ່ໄດ້ ເອີ້ນກັນເມືອຫຼິ້ນບຸນບໍ່ໄດ້ ເອີ້ນກັນເມືອໄປດຳນາບໍ່ໄດ້ ຍ້ອນຫຍັງ? ເອີ້ນກັນເມືອແລ້ວເຂົາຊິໄລ່ອອກ ບັດຢູ່ນຳຄົນລາວນະ ມັນຮູ້ຈັກກັນ ມັນໃຈດີໂພດ ເອີ້ນເມືອກະໃຫ້ເມືອ ແລ້ວກະເປັນອັນຫຍາມພວກເພິ່ນ ແລ້ວກະເມືອ ບໍ່ໄດ້ຮູ້ວ່າເຮົາຍາກວຽກຍາກງານຍາກຫຍັງ ຢາກໃຫ້ຊ່ອຍ ບໍ່ ຂ້ອຍເມືອ. ອ້າວ ມາຮອດນີ້ກະຝາກໄວ້ເທົ່ານີ້ແຫຼະເດີທຸກຄົນເດີເນາະ ວ່າຢ່າຊິໄປເບິ່ງຄົນແຕ່ພາຍນອກຫຼາຍເນາະ ຄືເຫັນພວກຄົນດຳຄົນຫຍັງຫັ້ນນະ ຢ່າສູ່ໄປຢ້ານເຂົາ ເຂົາມາດີ ເຂົາໃຈດີອີກຊ້ຳ ຄົນດຳຫັ້ນນະ ສ່ວນໜ້ອຍກະຄືຄົນລາວນີ້ແຫຼະ ມີທັງດີມີທັງຮ້າຍ ສ່ວນໜ້ອຍທີ່ມັນບໍ່ດີ ສ່ວນຫຼາຍນະມັນດີ ກະຢ່າໄປເປົາມວມ ເໝົາລວມວ່າເຂົາເປັນແກ້ງຄອລເຊັນເຕີ ເບິ່ງຈັບມານີ້ເທົ່າໃດຮອບ ຍັງບໍ່ໄດ້ເຫັນມີວ່າປະເທດທີ່ວ່າມີຄົນຜິວດຳຫັ້ນມາເຮັດແກ້ງຄອລເຊັນເຕີຊ້ຳໃນລາວນີ້ນະ ໃນລາວນີ້ນະ ບໍ່ໄດ້ວ່າປະເທດອື່ນເນາະ ໃນລາວນີ້ນະ. ກໍຂໍຝາກໄວ້ນຳທຸກຄົນເນາະ ແລ້ວກໍຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ມາຮັບຊົມ ແລ້ວກໍກົດໄລໃຫ້ເຮົາແດ່ ແລ້ວກໍຊົມຄລິບເຮົາໃຫ້ມັນຈົບເນາະ. ບາຍບາຍ.